ພໍ່ພີ່ນ້ອງ ສຳເລັດຮຽບຮ້ອຍ ພີ່ນ້ອງເອີຍ 100% ເລີຍ ພີ່ນ້ອງເອີຍ. ທາງອ້າຍແດງເພິ່ນກະພຸ້ນລະ ກຳລັງເຮັດຕຽງນອນ ພີ່ນ້ອງເອີຍ. ທາງນີ້ອ້າຍເພິ່ນວ່າສຳເລັດຮຽບຮ້ອຍແລ້ວ ພ້ອມຂຶ້ນເລີຍ. ທາງເອື້ອຍເພິ່ນພ້ອມຂຶ້ນມື້ໃດກະມື້ນັ້ນເລີຍ ພ້ອມຂຶ້ນນາທີ ພີ່ນ້ອງເອີຍ. ວ່າກັນ ພີ່ນ້ອງນະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ໄປເບິ່ງເຮືອນນຳກັນ ພີ່ນ້ອງເອີຍ. ໂອ້ ຈວດຈາດນີ້ ປ້າ ບໍ່ຮອດເດືອນ ແຕ່ກໍບໍ່ຮູ້ວ່າຈັກມື້ ພີ່ນ້ອງເອີຍ. ດຽວຊິເຂົ້າໄປຖາມອ້າຍແດງເພິ່ນ. ນີ້ທາງນີ້ໂຄດສວຍເລີຍ ພີ່ນ້ອງເອີຍ ວິວນີ້. ນີ້ ຄັກຫຼາຍ ພີ່ນ້ອງ. ບ່າວເຈັບຊິຖ່າຍຮອບໆກ່ອນ ພີ່ນ້ອງເອີຍ ເບິ່ງນຳກັນ. ໂອ້ ເບິດເລີຍ ເບິດສ່ຳນີ້ແຫຼະ ພີ່ນ້ອງເອີຍ. ນີ້ ມາທາງນີ້ກໍຫ້ອງນ້ຳ ນ້ຳກະໃຫຍ່ ພີ່ນ້ອງເອີຍ ໃຫຍ່ເຕີບ. ຄັກໆໆ ພີ່ນ້ອງ. ບ່າວເຈັບຊິຂຶ້ນໄປຖ່າຍຢູ່ເທິງ ພີ່ນ້ອງເອີຍ ຖ່າຍຮອບໆໃຫ້ພໍ່ພີ່ນ້ອງໄດ້ເບິ່ງຢ່າງລະອຽດ ໃນແບບຂອງບ່າວເຈັບ ພີ່ນ້ອງເອີຍ. ເຈົ້າ ພີ່ນ້ອງເອີຍ ຄັກໆ. ໄປເບິ່ງ ບໍ່ໄດ້ດັບ ເປັນປັກສຽບ. ບໍ່ໄດ້ຊື້ຫຍັງໃຫ້ແດງ ພີ່ນ້ອງເອີຍ. ເຈົ້າ ສະບາຍດີເດີ. ເຈົ້າເປັນໃຜ? ຮຽບຮ້ອຍແລ້ວ ຮຽບຮ້ອຍບໍ່? ໂດຍ ຈະໄດ້ ພ້ອມຂຶ້ນແລ້ວ? ໂດຍ ພ້ອມຂຶ້ນ. ມື້ໃດຄິດວ່າ? ມື້ອື່ນ. ຂຶ້ນມື້ອື່ນເລີຍ? ໂດຍ. ໂທ້ ຄືໄວ. ນ້ອງຟ້າວ ເພາະຢ້ານອ້າຍຕຽງເມືອບ້ານ. ບໍ່ ຍັງຢູ່ ມື້ຮືກໍໄດ້ ມື້ອື່ນ ກໍໄດ້ບໍ່? ມື້ຮືກໍໄດ້ຢູ່. ໄດ້ຢູ່ບໍ່? ໄດ້. ຖ້າໄດ້ນ້ອງພໍດີເລີຍ ຖ້າວ່າໄດ້ລະກະ ອີ່ຫຼີບໍ່? ຮະ? ອີ່ຫຼີບໍ່? ກະອີ່ຫຼີ ຊິຕົວະເຮັດຫຍັງ? ໄດ້ຢູ່. ໄດ້ຢູ່ບໍ່? ສະບາຍດີເດີ. ຕົວກັນເຕີເຮີ້ຍ. ສະບາຍດີເດີ. ໂອ້ຍ ມັນເປັນອາລູມີ ໂດຍ ເອົາໄປ ຊິປັກຫຼົ່ນ ໄປທາງນີ້ ໄປແຈກລະດູ. ແນວໃດ? ໄປ ໂດຍ ເຂົ້າໄປອັນນີ້ກ່ອນ ຝົນຕົກເລີຍພີ່ນ້ອງເອີຍ. ໂອ້ ໄອ້ແດງ ເອົາເຂົ້າກ່ອນ ເຂົ້າກ່ອນ ເອົາ ສະບາຍດີເດີອ້າຍເດີ. ໂດຍ ໂດຍ ສຳເລັດຮຽບຮ້ອຍແລ້ວພີ່ນ້ອງເອີຍ. ມາ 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 ຫາມ ຫາມເຂົ້າມາໄດ້ອີກ ນັ່ງບັດ ຫາມບໍ່? ມາເດີ ມາເດີ ທີມງານ ມາຫາມ. ສະບາຍດີເດີ. ເອົາມາ ໄປຢູ່ນຳ. ສະບາຍດີ ບ່າວຕູນ ເຮັດຫຍັງຫັ້ນ? ສະບາຍດີຄັກເດີ. ໂດຍ ສະບາຍດີເດີ. ຫຼົບຝົນ ລອງ ສະບາຍດີ. ທົດສອບ ມາ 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 ນີ້ ນີ້ ທົດສອບບ້ານໃໝ່ກ່ອນ. ເຈັງ ຫາມເດີ ເຈັງປະຫຍັງໄອ້ແດງຍັງ ຊ່ອຍກັນ ຊ່ອຍກັນ. ໂອ້ ໜັກເດີ. ນັ່ງຊ່ອຍ ມາ ມາ ຊ່ອຍກັນ. ນັ່ງຊ່ອຍກັນຫາບ ຍ່າງຊ່ອຍກັນດຶງ. ຈັບກ້ອງໃຫ້ບ່າວເຈັບແດ່. ມາ ຈັບໄປນີ້. ແມ່ນຈັບຂະໜາດນັ້ນ. ຈັບໄປນີ້ ຫຍັບ ຫຍັບໄປນີ້ ຫຍັບອີກ. ບໍ່ວ່າຢາກໄປໃຫຍ່. ໂອ້ ບ່າວຊາຍ ລະວັງເດີ ພໍແລ້ວ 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 ສ່ຳນີ້ແຫຼະ. ເອົາ ບັດນີ້ປັດ ນັ່ງ ປັດ ບັດນີ້ ນັ່ງ. ຂອບຄຸນຫຼາຍໆ. ສ່ຳຊິນອນ ບັດນີ້ເນາະ ຈັ່ງວ່າ ຮຽບຮ້ອຍພີ່ນ້ອງເອີຍ. ສະບາຍດີເດີ ອ້າຍແດງເດີ. ໂດຍ. ໂອ້ ສຳເລັດ. ຫ້ອງນ້ຳ ເຈົ້າຫ້ອງນ້ຳກໍສະບາຍດີເລີຍເນາະ. ຄົນທຸກມາແລ້ວເດ້. ໂອເຄ ໂອເຄ ຮຽບຮ້ອຍ ຈັກເປີເຊັນ? ສຳເລັດ ສຳເລັດແລ້ວ. ໃຫຍ່ກໍ 100 ແລ້ວເນາະ. ແມ່ນ 100 ແລ້ວ ສຳລັບອ້າຍນະ. ໂດຍ. ສຳລັບອ້າຍນີ້ຄືວ່າ 100 ແລ້ວ. 100 ເລີຍເນາະ. ຄັນບໍ່ມີຫຍັງຕໍ່ເຕີມອີກ. ແມ່ນ ຄັນບໍ່ມີຫຍັງຕໍ່ແລ້ວກໍ ວ່າທາສີຫຍັງຮຽບຮ້ອຍ ໃສ່ລັອກໄປຫຍັງຮຽບຮ້ອຍ. ຮຽບຮ້ອຍເບິດເລີຍ. ແມ່ນ. ຕຽງອີກ ຕຽງ ຕຽງກໍຮຽບຮ້ອຍ. ຮຽບຮ້ອຍ. ຕຽງໃໝ່ເລີຍ ຕຽງໃໝ່ ຕຽງເພາະ ເນາະ. ໂອເຄ ປິດຈອບພີ່ນ້ອງເອີຍ ເຮືອນນ້ອງຈັນທະນາ ຮຽບຮ້ອຍ. ຊ່າງແດງເຮັດແລ້ວສອງຄົນພີ່ນ້ອງເອີຍ. ໃຊ້ຈັກມື້ອ້າຍ ເວລາ? 13. 13 ວັນ. ໂດຍ. ຄືໄວ ບໍ່ຮອດ 2 ທິດ. ມັນກະອີງຕາມເຮົາເຮັດໄວ ເພາະວ່າທາງສ່ຽວເພິ່ນເຂົ້າໃຈງານດີແລ້ວກະໄວ. ເທື່ອໜ້າເຮັດຊ້າໆກວ່ານີ້ເດີ ຢ້ານທີມງານເຮົາ ໄວໂພດພີ່ນ້ອງເອີຍ ຈົນຖ່າຍບໍ່ທັນ. ບາງມື້ກໍໄປທາງນັ້ນ 2-3 ວັນ ທາງນີ້ ເອົ້າ ຊີ້ແຫຼະ ໄດ້ກິນກາເຟເຈເຮີບ ມັນລຶ້ງຕຶງຕັງ ມັນກໍໄວ. ແລ້ວໄວແລ້ວກໍດີ. ໂດຍ. ຖ້າໄປເຮັດໃໝ່ເນາະ ເຮືອນຫຼັງເກົ່າ ຝົນຕົກຈັ່ງຊີ້ລະປຽກ. ຢ່າງຊ່ວງນີ້ກໍຝົນຕົກ. ແມ່ນໆ. ໂອ້ ເຮົາກໍຄຸມງານໃຫ້ມັນທັນໃຈເພິ່ນ. ກໍປ່ອຍແຕ່ຫຼັງເກົ່າມາຢູ່ນີ້. ຄັກເນາະ ໄວ ຮູ້ສຶກວ່າ ໂອ້ ນັບແຕ່ເຮັດເຮືອນມາ ອ້າຍແດງເຮັດຫຼັງນີ້ໄວສຸດ ແມ່ນບໍ່? ກັບນ້ອງກະເດີຍ. ໂດຍ. ນ້ອງກະເດີຍກັນ ສ່ຳກັນ ນ້ອງກະເດີຍ 2 ທິດປາຍ. 2 ທິດປາຍ ຕັ້ງແຕ່ວ່າຕອນນ້ອງກະເດີຍນີ້ມີວຽກຫຼາຍ ແລ້ວພັກ ມີຄົນເສຍບໍ່ ຈັ່ງຊີ້ກໍພັກ. ແມ່ນ. ກະເດີຍ ບໍ່ ຖ້າທຽບໃສ່ແບບວັນຕໍ່ວັນນີ້ແຫຼະ ໄວສຸດ. ຕົວນີ້ໄວກວ່າ. ໂດຍ. ໄວກວ່າ. ກ່ອນລົດອີ່ຫຍັງ. ແມ່ນ. ໂດຍ. ຊະລໍ ລໍຖ້າ. ແມ່ນ ມັນກະອາໄສວ່າ ໂຕນີ້ແບບຜູ້ໃຫຍ່ເພິ່ນເຫັນແລ້ວກະຈວດຈາດມາແລ້ວກະເນາະ. ແມ່ນ. ໂຕໃດມັນບໍ່ພໍບໍ່ມີກະມາກ່ອນກະມີ. ແບບນິມິດໂຕນະ. ແມ່ນ. ຕາມນິມິດເລີຍເນາະ. ທາງຊ່າງເຮັດກະບໍ່ມີການຕຳໜິວ່າ ໂອ້ຍ ຕ້ອງລໍຖ້າອີກ. ມີແຕ່ວ່າຈວດຢ່າງດຽວເລີຍ. ແມ່ນ. ແດງສາຍຈວດ. ສາຍຈວດ. ແດງສາຍຈວດ. ໄດ້ໃສ່ຢາເລີຍ. ຈວດຈົນເຄື່ອງສຽງ. ໂອ້ຍ ຄຳວ່າຈວດນີ້ຈະໄດ້ມາແລ້ວ ອ້າຍແດງວ່າ. ແມ່ນ. ໂອເຄ. ເຄື່ອງໃໝ່ບໍ່ນະ? ໂດຍ ເຄື່ອງນັ້ນຊັອດ. ມີແຕ່ວ່າຖ້າເບິ່ງຫຼັງຕໍ່ໄປພີ່ນ້ອງເອີຍ ຫຼັງນ້ອງພິນ ແຕ່ວ່າບໍ່ທັນຄົບດອກ ສັງກະສອກ ສັງກະສີ ໄມ້ໂຊລອກ ໄມ້ເຊລາ ບໍ່ທັນມີ. ດຽວວ່າກັນພີ່ນ້ອງເອີຍ. ນັ້ນກ່ອນ. ຂອບໃຈຫຼາຍໆ ແດງ. ໂດຍ ຂອບໃຈ. ຂອບຄຸນຫຼາຍໆເດີ. ໂດຍ. ທົດສອບກ່ອນ ທົດສອບຄວາມແຂງແກຮ່ງ. ມາ ບັດນີ້ທາງຜູ້ໃຫຍ່ອີກ ນີ້ ຢາກຖາມຄືເກົ່າຫັ້ນແຫຼະ ຄຳຖາມເກົ່າ. ມື້ໃດຄິດວ່າພ້ອມສຸດເລີຍ ເທົ່າທີ່ພ້ອມໄດ້ ຂຶ້ນບ້ານໃໝ່? ພ້ອມສຸດກະມື້ວັນທິດ. ມື້ວັນທິດ. ໂດຍ ໄດ້ບໍ່? ວັນທິດໃດ? ທິດນີ້ແຫຼະ. ມື້ນີ້ວັນທິດບໍ່? ມື້ນີ້ວັນສຸກ ມື້ອື່ນວັນເສົາບໍ່? ມື້ນີ້ວັນສຸກ ມື້ອື່ນວັນເສົາ. ໄປນຳບາງທີ. ໂດຍ. ໄອ້ຕຽງ ເບິ່ງ ຕ້ອງຢືນຢັນ. ແຕ່ກະຮູ້ວ່າໄອ້ຕຽງລາວກັບມື້ໃດ ເຈົ້າຊິເຮັດວັນທິດບໍ່ ຫຼືວ່າມື້ອື່ນ? ກໍບໍ່ທັນ. ເປັນໄປໄດ້ແດ່. ເປັນໄປໄດ້. ເຮືອນຫຼັງນັ້ນແລ້ວ ນັ້ນແລ້ວກໍຂຶ້ນພ້ອມກັນເລີຍ. ໂອ້ ເອົາວົງກິເປມມາເສີບເລີຍ. ວົງກິເປມ ມິດມາຮ້ອງເພງ. ສະແດງວ່າມື້ວັນທິດເນາະ. ໂດຍ ຖ້າວ່າມື້ອື່ນບໍ່ທັນກະມື້ວັນທິດ. ເຫັນຢູ່ ເຫັນຢູ່. ເພາະວ່ານ້ອງເຄື່ອງກໍບໍ່ທັນຊື້ ເງິນກໍບໍ່ຮູ້ວ່າ. ນັ້ນແຫຼະ ທີ່ວ່າຂຶ້ນມື້ອື່ນກໍຄືມັນ ຖ້າເຮົາເອີ້ນນ້ອງຊະ ອາຍຸເຈົ້ານ້ອຍກວ່າ. ໂດຍ. ຖ້ານ້ອງວ່າຊິຂຶ້ນມື້ອື່ນນີ້ ແນ່ນອນ ອັນນີ້ມື້ນີ້ບໍ່ໄດ້ຊື້ອີ່ຫຍັງ ບໍ່ໄດ້ກຽມອີ່ຫຍັງ ບໍ່ທັນມື້ອື່ນ. ບໍ່ໄດ້ກຽມອີ່ຫຍັງ. ຂຶ້ນມື້ອື່ນນີ້ແມ່ນຂຶ້ນໄປຢູ່ຊື່ໆແມ່ນບໍ່? ຂຶ້ນແບບເຂົ້າເຮືອນຊື່ໆນະ. ໂດຍ ແມ່ນແລ້ວ. ຂຶ້ນໄປນອນນະ ຊັ້ນຊະ. ໂດຍ ແມ່ນແລ້ວ. ເອົາມື້ເອົາວັນ. ແມ່ນ. ມື້ແລງກໍໄດ້ ມື້ອື່ນກໍໄດ້. ຂຶ້ນ ແຕ່ວ່າ ໃສ່ຫຍັງ? ແຕ່ວ່າມື້ນີ້ ໃສ່ຫຍັງ? ຂຶ້ນໄປຢູ່ນີ້ໃສ່ຫຍັງ? ໃສ່ກໍໄດ້. ເອົາແບບຮີດຄອງອັນນັ້ນ ປະເພນີນະ. ເອົາຄວາມໝາຍທີ່ເຮົາເວົ້າກໍຄືໃຫຍ່ນະ ເຮົາກໍໄດ້ເວົ້າກັນກັບໄອ້ຕຽງຊຸດກ່ອນນະ ທີ່ລາວຂຶ້ນ ມື້ໃດເຈົ້າຊິຂຶ້ນແທ້? ເຮົາຖາມຕົວນີ້ເດ້ ບໍ່ແມ່ນວ່າຂຶ້ນໄປນອນຊື່ໆເດ້. ໂດຍ. ແບບງານໃຫຍ່ເລີຍນະ ເຈົ້າຊິເຊີນທີມງານອີ່ຫຍັງອີ່ຫຍັງກໍແລ້ວແຕ່ ເຮົາຖາມຕົວນັ້ນ. ໂດຍ. ຈະພ້ອມມື້ໃດຫັ້ນນະ. ວັນທິດ ເພາະວ່າມື້ນີ້ເຮົາບໍ່ທັນຊື້ເຄື່ອງຂອງ. ບໍ່ທັນເນາະ. ໂດຍ ບໍ່ທັນ. ໂອເຄ ຫຼາຍຢ່າງບໍ່ທັນ. ກາລັນຕີໄດ້ 100% ວັນທິດ. ໂດຍ. ຄັນບໍ່ມີຫຍັງ ມີຫຍັງຜິດນະ ວັນທິດເນາະ. ໂດຍ. ໂອເຄ ວ່າຂຶ້ນຢູ່ຊື່ ຂຶ້ນບໍ່ໄດ້ກໍໄດ້. ໂດຍ. ເພາະວ່າງານໃຫຍ່ເນາະ. ໂດຍ. ຕ້ອງເຊີນພີ່ນ້ອງອ້ອມຂ້າງໜ້ອຍໜຶ່ງ ເທົ່າທີ່ເຊີນໄດ້ນະພີ່ນ້ອງເອີຍ. ສະຫຼຸບເລີຍພີ່ນ້ອງເອີຍ ມື້ວັນທິດ ທາງອີກ 2 ວັນ. ໂດຍ ອີກ 2 ວັນ. ມື້ນີ້ວັນສຸກ ມື້ອື່ນວັນເສົາ ມື້ຮືວັນທິດ ມື້ອື່ນນີ້ໜັກແລ້ວເຈົ້າຊະ. ໂດຍ. ກຽມທຸກຢ່າງ. ຕ້ອງກຽມທຸກຢ່າງ ເພາະວ່າ ຄິດວ່າມື້ອື່ນແນ່ນອນບໍ່ທັນ. ບໍ່ທັນ ບໍ່ທັນແນ່ນອນ ເພາະວ່ານ້ອງຜູ້ດຽວເດ້ ເພື່ອນ້ອງຊິໄປບອກທາງຄົນກັບບ້ານ ແລະ ທາງພີ່ທາງນ້ອງ. ໂດຍ. ຕ້ອງໄປຊື້ເຄື່ອງ. ຕອນແລງນີ້ແນ່ນອນເຈົ້າໄປແລ້ວ ຕອນແລງ. ໂດຍ ຕ້ອງໄດ້ໄປຕອນແລງ. ມື້ອື່ນນີ້ກຽມ ມີເງິນມີຄຳຊື້ ມື້ຮືດຳເນີນ ກໍຕ້ອງລຸກແຕ່ເຊົ້າອີກ. ໂດຍ. ປະມານນັ້ນແຫຼະພີ່ນ້ອງ. ໂອເຄ ພໍ່ພີ່ນ້ອງເນາະ ຍ້າຍມາທາງນີ້ ເພາະວ່າທາງອ້າຍແດງເພິ່ນກົບໄມ້ ລົບກວນໜ້ອຍໜຶ່ງ. ໂດຍ. ມີແຕ່ວ່າມື້ອື່ນນີ້ບໍ່ທັນເນາະ. ໂດຍ ບໍ່ທັນແທ້ ເພາະວ່າເຮົາກໍກຳລັງໄດ້ເງິນມື້ນີ້ບໍ່? ແມ່ນ. ໂດຍ ໂດຍ. ເງິນ ແຕ່ວ່າຊິຊື້ອັນຂຶ້ນເຮືອນເດ້. ກຳລັງໄດ້ມື້ນີ້ ເພາະມື້ວານນ້ອງກໍບໍ່ທັນໄດ້ມີອີ່ຫຍັງ. ອໍ ໂດຍ. ໄດ້ເທົ່າໃດລະ ລວມງົບແບບວ່າຊິຂຶ້ນເຮືອນໃໝ່? ໄດ້ 7 ລ້ານ 7 ລ້ານ. ລວມ 7 ລ້ານບໍ່? ໂດຍ ກັບໂຕບ່າວຕຽງໃຫ້ລ້ານໜຶ່ງ ກັບ ບ່າວຊາຍເອົາມາໃຫ້ອີກ 6 ລ້ານ. ໂດຍ ແຕ່ວ່າ 7 ລ້ານ ຕອນນີ້ 7 ລ້ານເນາະ. ແຕ່ວ່າບໍ່ຮອດໄດ້ຕອນນີ້ 7 ລ້ານ ເພາະນ້ອງໄດ້ຊື້ອັນນັ້ນເດ້ ລູກໝູບໍ? ອໍ ກໍອັນນັ້ນແຫຼະ ຊິເງິນໂຕນັ້ນແຫຼະ. ແຕ່ວ່ານ້ອງຊື້ລູກໝູຫັ້ນ 2 ລ້ານ. ນ້ອງຢືມເງິນນ້ອງພິນກ່ອນລ້ານໜຶ່ງ. ອໍ ບໍ່ຢືມ ບໍ່ຕູນກໍມີເງິນເດ້. ບໍ່ ແຕ່ວ່ານ້ອງ 2 ລ້ານ. ໂດຍ ແຕ່ວ່ານ້ອງໄດ້ຢືມແລ້ວ. ເອົາ ກໍມີ. ນ້ອງໄດ້ຢືມແລ້ວ ເພາະມື້ວານນ້ອງບໍ່ມີເດ້ ນ້ອງກໍເລີຍຢືມ. ໂດຍ ໂດຍ. ແຕ່ວ່າມື້ວັນທິດເນາະ. ໂດຍ. ແຕ່ວ່າທັງໝົດທັງມວນກໍ ແຕ່ວ່າຖ້າອ້າຍຕຽງເພິ່ນມາກ່ອນ ດຽວວ່າກັນອີກເທື່ອໜຶ່ງ ເພາະວ່າທາງນ້ອງເພິ່ນກໍ ຄັນຊິເວົ້າກໍເກງໃຈທີມງານແດ່ຫັ້ນນະ. ໂດຍ. ລາວກໍຄືຮູ້ແລ້ວວ່າຊິເຮັດ ທຳອິດວ່າຊິເຮັດມື້ອື່ນ. ໂດຍ. ແຕ່ວ່າ ແຕ່ກໍບໍ່ທັນຫັ້ນແຫຼະ ແຕ່ວ່າເນື່ອງຈາກ ບໍ່ມີເນາະ ບໍ່ຢາກໃຫ້ອ້າຍຕຽງລາວເມືອກ່ອນຫັ້ນນະ. ໂດຍ. ຄວາມຕັ້ງໃຈຂອງນ້ອງເພິ່ນເປັນແບບນັ້ນ ແຕ່ວ່າທັງໝົດທັງມວນເຮົາຊິຖ້າອ້າຍຕຽງມາພຸ້ນແຫຼະ. ໂດຍ. ອ້າຍຕຽງລາວຊິເມືອມື້ໃດ ແລ້ວຄ່ອຍວ່າກັນ ເລື່ອງເງິນເລື່ອງຄຳກໍຈະວ່າກັນ ຈັກໜ້ອຍອ້າຍຕຽງລາວກໍມາເດ້. ໂດຍ. ຄຸຍກັນອີກເທື່ອໜຶ່ງ. ໂດຍ. ຈັກໜ້ອຍວ່າຕັດສິນໃຈແລ້ວໄປບອກຄລິບອັນນີ້ມື້ອື່ນ ຄລິບອັນນັ້ນມື້ຮື ມັນຊິສັບສົນ FC. ແມ່ນ ແມ່ນແລ້ວ. ມີແຕ່ວ່າລໍຖ້າວ່າອ້າຍຕຽງລາວຊິເມືອດ່ວນສ່ຳໃດ ແລ້ວກໍມື້ໃດ ກໍຖາມອ້າຍເພິ່ນ. ໂດຍ. ຖ້າບໍ່ດ່ວນກໍເລື່ອນອີກສອງສາມມື້ກໍໄດ້. ໂດຍ. ແຕ່ວ່າທາງເຈົ້າຂອງເງິນນີ້ ເຂົາເຈົ້າວ່າຈັ່ງໃດ? ເຈົ້າຂອງເງິນຜູ້ໃຫຍ່ໃຈບຸນນັ້ນ ເພິ່ນວ່າໃຫ້ເຮັດມື້ໃດ? ກໍມື້ວັນເສົານີ້ແຫຼະ. ມື້ອື່ນ? ແມ່ນ ແຕ່ວ່ານ້ອງວ່າບໍ່ທັນ ບໍ່ແມ່ນວ່ານ້ອງບໍ່ຢາກເຮັດ ນ້ອງບໍ່ທັນ ເພາະວ່ານ້ອງກະກຳລັງມີງົບມື້ນີ້ເນາະ ນຳບ່າວຊາຍ. ໂດຍ. ໂດຍ ແຕ່ວ່າໜຶ່ງມາກະລົດນ້ອງກໍບໍ່ມີ. ໂດຍ. ໂດຍ ນ້ອງຜູ້ດຽວ ແລ້ວນ້ອງບໍ່ຮູ້ຈັກວ່າຊິໄປນຳໃຜ ຊິປຶກສາແບບວ່າລົດພວກນ້າບ່າວນ້າສາວເຂົາກໍໄປເຮັດວຽກ ເຂົາເອົາໄປລົດເນາະ. ແລ້ວກໍນ້ອງກໍບໍ່ມີລົດຊິໄປຊື້ເຄື່ອງອີກ. ມີແຕ່ເອົາຈັ່ງຊີ້ຊະ ຕອນແລງຈະເຮັດແນວໃດກໍໄດ້ ຈະໄປປຶກສາຜູ້ໃຫຍ່. ໂດຍ. ໃຫ້ເຂົາເຈົ້າມາຊ່ອຍວຽກຊ່ອຍງານ. ໂດຍ ກໍວ່າຕອນແລງນີ້ຊິໄປປຶກສາ ຊິເວົ້ານຳພີ່ນຳນ້ອງວ່າ ມື້ອື່ນໃຫ້ມາຊ່ອຍເຮັດວຽກເຮັດງານ. ແມ່ນໆ. ໂດຍ. ສະແດງວ່າຊິຂຶ້ນໃນວັນທິດ. ໂດຍ. ຂຶ້ນໄປຢູ່ບໍ່ນະ? ຄັນຂຶ້ນໄປຢູ່ໄປນອນກໍມື້ນີ້ກໍໄດ້. ໄປນອນຊື່ໆນີ້. ໂດຍ. ແຕ່ວ່າໄປນອນແບບເປັນຮີດເປັນຄອງຫັ້ນນະ ຄວາມໝາຍ. ແມ່ນແຫຼະ ກະ ມື້ນີ້ເລີຍບໍ່? ມື້ນີ້ກໍໄດ້. ເປັນຮີດເປັນຄອງໄດ໋. ໂດຍ ມື້ນີ້ແບບວ່າເຮົາຂຶ້ນໄປນອນ ເຮົາກໍບໍ່ໄດ້ລົງເຮືອນ ຕອນເຊົ້າມາຈັ່ງໄດ້ລົງ. ແລ້ວກໍຄົນອື່ນກໍບໍ່ໃຫ້ຂຶ້ນເຮືອນເຮົາ. ອັນນີ້ຄືປະເພນີຮີດຄອງ. ໂດຍ. ຢາກໃຫ້ມັນຖືກຮີດຕົວນີ້. ແຕ່ມັນກໍງ່າຍຢູ່ເນາະ ບໍ່ຕູນເນາະ. ໂດຍ ບໍ່ໄດ້ແຫ່ ບໍ່ໄດ້ຫຍັງ. ໂດຍ. ກໍດີຄືກັນ ເພາະວ່າເຮົາກໍຄົນບໍ່ມີແດ່ນະ ເຮັດໃຫ້ມັນງ່າຍ. ແມ່ນ. ໂດຍ. ຂໍແຕ່ຖືກຮີດກໍໂອເຄແລ້ວ. ໂດຍ. ເຮືອນຊານກໍຄືພີ່ນ້ອງເຫັນນັ້ນແຫຼະ ລຽບຮ້ອຍ. ທາງເງິນທາງໃຜລະ ຜູ້ໃຫຍ່ເພິ່ນ? ຜູ້ໃຫຍ່ ເພິ່ນບອກຊື່ຢູ່ບໍ່? ບອກຢູ່ ພະອາຈານໄພທູນ. ອໍ ພະອາຈານ. ໂດຍ. ຮູ້ຢູ່. ໂດຍ ແຕ່ຮູ້ຢູ່ ລາວຊ່ອຍຫຼາຍ ທາງພະອາຈານເພິ່ນເນາະ. ໂດຍ. ແຕ່ວ່າກໍໂທບອກອາຈານເພິ່ນ ຖ້າບໍ່ທັນກໍຂອບອາຈານເພິ່ນ. ເພິ່ນ ພະອາຈານເພິ່ນວ່າວັນເສົານີ້ມັນດີ ເຮົາກໍເລື່ອນໄປວັນເສົາໜ້າເລີຍ ໄດ້ຄືກັນ. ໂດຍ ກໍ ແຕ່ວ່າທັງນີ້ທັງນັ້ນກໍຖາມບ່າວຕຽງ ເພິ່ນຊິຢູ່ຮອດມື້ນັ້ນບໍ່? ແຕ່ວ່າເພິ່ນຟ້າວມີວຽກຢາກເມືອຫຍັງ ເຮົາກໍ ຕົວນີ້ເຮົານັ້ນບໍ່ໄດ້. ອ້າຍເພິ່ນກຳນົດບໍ່ໄດ້ນະ ອ້າຍເພິ່ນ. ແມ່ນ ຖ້າ ເພາະວ່າ ແມ່ເພິ່ນໄປຢາກຟອກໄຕມື້ໃດ ຕ້ອງໄປມື້ນັ້ນນະ ຕ້ອງເມືອກະທັນຫັນນັ້ນ. ຕອນນີ້ວ່ານ້ອງເລີຍຢາກຟ້າວ ຢາກຟ້າວຂຶ້ນເຮືອນ ບໍ່ແມ່ນວ່າແນວອື່ນ ບໍ່ແມ່ນວ່າຍ້ອນວ່ານ້ອງມີ ນ້ອງອັນນັ້ນມີແນວອື່ນ ພໍຊິຂຶ້ນເຮືອນ ບໍ່ແມ່ນ ເພາະວ່າ ໂດຍ ແຕ່ຮູ້ຢູ່ ນ້ອງຢ້ານບ່າວຕຽງເມືອປະ. ແມ່ນ ໆ ໂດຍ. ເພາະວ່າຈຸດລິເລີ່ມພຸ້ນແຫຼະ ບ່າວຕຽງ ເພິ່ນກໍຄືຮູ້ຫັ້ນແຫຼະ ຕ້ອງມີບ່າວຕຽງໃນຫັ້ນຫັ້ນນະ. ໂດຍ. ຕາມນ້ອງເພິ່ນວ່າ ແຕ່ສະຫຼຸບບໍ່ໄດ້ພີ່ນ້ອງເອີຍ. ໂດຍ. ທີ່ສະຫຼຸບສັ້ນໆກໍຄືວັນທິດ ແຕ່ກໍບໍ່ຮູ້ວ່າ 100% ຫຼືບໍ່ ແຕ່ວ່າຕິດຕາມລໍລຸ້ນໄປນຳກັນ. ຈັກໜ້ອຍບ່າວຕຽງມາກໍຈຶ່ງວ່າກັນອີກເທື່ອໜຶ່ງ ເພາະວ່າທາງທີມງານເຮົາກໍບໍ່ກ້າແບບສະຫຼຸບພຸ້ນນະ ບໍ່ກ້າສະຫຼຸບ ຢ້ານມັນອັນນີ້ອັນນັ້ນ ກໍຈັກໜ້ອຍສັບສົນຜູ້ໃຫຍ່ ຜູ້ທີ່ເບິ່ງເຮົາ ເຂົາເຈົ້າສັບສົນນະ ເຮົາກໍບໍ່ກ້າສະຫຼຸບປານໃດ. ຄັນບໍ່ຮ້ອຍເຮົາກໍບໍ່ກ້ານະພີ່ນ້ອງເອີຍ. ປະມານນັ້ນແຫຼະພີ່ນ້ອງເອີຍ. ໂດຍ. ແຕ່ວ່າບ່າວເຈັບກໍຊິຂຶ້ນໄປເບິ່ງເຮືອນກ່ອນພີ່ນ້ອງ. ໂດຍ. ໄປ ໄປ ບ່າວຕູນຈະຂຶ້ນແລ້ວບໍ່? ຂຶ້ນແລ້ວ. ຂຶ້ນບໍ່? ຄັກບໍ່? ຄັກໆ. ນີ້ ອະນາໄມເດີ. ໂດຍ. ມື້ນີ້ນີ້ພາກັນອະນາໄມ ຍິນບໍ່? ໂດຍ. ພາລູກໆອະນາໄມນີ້ ໃຫ້ມັນກ້ຽງຊະ ກ້ຽງໃຫ້ມັນແປ້ນ ອະນາໄມເຮືອນຊານ. ໂດຍ. ສີກທາຮຽບຮ້ອຍ ນີ້ແບບນີ້ ກັນໝາ ແລະກັນລູກນ້ອຍ. ໂດຍ. ແຕ່ວ່ານີ້ຮູ້ຄວາມແລ້ວຂຶ້ນໄດ້. ໂດຍ ຄວາມກະເຮົາຕ້ອງການ ໄດ້ຢູ່. ໂອເຄ. ຮຽບຮ້ອຍ ກະແຈຫຍັງກະຊື້ເບິດເລີຍ. ໂດຍ ຊື້ເບິດ. ເບິດ. ໂອ້ ຄັກເວີຍ ນີ້ແບບນີ້ ສະບາຍ ແມ່ນ. ແບບນີ້ບໍ່ເພເດ້ ແບບນີ້ ນີ້ໆ ບໍ່ເພ ແບບນີ້ແຫຼະເຮືອນເຮົາ. ໂດຍ. ເຮືອນອ້າຍແບບນີ້ແຫຼະ ໃສ່ອັນນີ້ ນີ້ ນ້ອງເດີມກໍຊື້ຄືກັນໂຕນີ້ ແຕ່ວ່າບໍ່ທັນໃສ່ຮອດປັດຈຸບັນນີ້ ບໍ່ໄດ້ໄປໃສ ບໍ່ຮູ້ວ່ານ້ອງເພິ່ນເອົາໄວ້ຫຼືບໍ່ ພີ່ນ້ອງ. ພຸ້ນ ທ້າວ ງາມແລ້ວ ສ່ຳນີ້ໂອເຄ. ໂດຍ. ນ້ອງພິນ ອັນນີ້ຫ້ອງນ້ອງຈັນທະນາ ກັບອັນນີ້ບໍ່? ນອນນີ້ບໍ່? ຈະຊິນອນກັບໃຜ? ນອນກັບແມ່. ອັນນີ້ກໍນອນກັບແມ່ເນາະ. ໂດຍ. ສະບາຍດີ. ສະບາຍດີລູກ. ນົບ ນົບເບິ່ງ ນົບໄວ້ ນົບ ນົບງາມໆເດີ ນົບງາມ ໆ ນົບງາມໆ. ເວົ້າສະບາຍດີ. ສະບາຍດີ. ຈັກເປັນຫຍັງ. ໄປເບິ່ງຫ້ອງນັ້ນອີກ. ມື້ແລງຊິຂຶ້ນເລີຍບໍ່? ມື້ແລງ ຂຶ້ນໄປຢູ່ນະ ໃຫ້ມັນຖືຄີດຖືຂອງ. ໂດຍ. ແຕ່ວ່າເບິ່ງນີ້ປະເຄື່ອງລະໃດ. ຮະ? ປະເຄື່ອງລະໃດ. ເອົາເຄື່ອງຂຶ້ນບໍ່? ໂດຍ. ເພາະເຮົາຕ້ອງເອົາຂຶ້ນເຄື່ອງ. ເຈົ້າຂຶ້ນເລີຍ. ໂດຍ. ຮຽບຮ້ອຍ. ໂດຍ ເອົາຂຶ້ນໄວ້ຊື່ໆ. ອໍ ນອນໃສມື້ແລງ? ນອນນີ້ແຫຼະ ນີ້ໄປປູຢູ່ຫັ້ນກ່ອນ ປະເຄື່ອງບ່ອນນີ້ກ່ອນ ປະເຄື່ອງບ່ອນນີ້. ແຕ່ໄປນອນຫ້ອງນັ້ນ. ໂດຍ ໄປນອນບ່ອນຫັ້ນ ແລ້ວກະວິດ ສົມມຸດວ່າວິດຂຶ້ນເຮືອນຂຶ້ນຊານ ຈັ່ງເຮົາຊິກຽມເຄື່ອງ. ອໍ ກຽມອັນນັ້ນເລີຍ ອະນາໄມແລ້ວນີ້. ໂດຍ ປັດສະອາດ ປັດອອກ. ໂດຍ ເພາະວ່າມື້ນີ້ບໍ່ທັນ. ໂອເຄ ສູງດີ ຄັກ. ງາມພີ່ນ້ອງເອີຍ. ຄັກບ່ອນໜຶ່ງນະ ດິນນີ້ມັນມີກົກໄມ້ ມັກບໍ່ເຈັບ ມັກມີກົກໄມ້ນີ້. ໂດຍ ຕົວຢ່າງມີຕຽງມີໂຕະຕັ່ງມາໃສ່ ເພາະວ່າຢູ່ນີ້ອາກາດຮ້ອນຢູ່ເນາະ ຕິດກັບໄມ້. ຕົວນີ້ນີ້ເປັນໄປໄດ້ນີ້ຕັດອອກ. ໂດຍ ຈະໄດ້ຕັດອອກນະ ຈະມັນອັນນັ້ນໃສ່ສັງກະສີເຮົາ ມັນຊິອັນນັ້ນໄວນະ. ມັນຊິຂີ້ໝ້ຽງ. ແມ່ນ ໝ້ຽງໄວ ແລ້ວກໍເພໄວ ແຕ່ຈັ່ງຊັ້ນແຫຼະ. ໂດຍ ເບິ່ງແຍງດູແລເຮືອນ. ດີໃຈນຳເດີ. ໂດຍ ເຮົາກໍບໍ່ຄິດບໍ່ຝັນວ່າຊິໄດ້. ຍິນດີນຳນ້ອງເພິ່ນ ນຳຄອບຄົວລະພີ່ນ້ອງ. ແຕ່ຈັ່ງຊັ້ນເດີ. ໂດຍ ມີແຕ່ວ່າຝາກຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນທີ່ຊ່ອຍມາທັງໝົດຫັ້ນແຫຼະ ລວມທັງພະອາຈານ ໃຜໆກໍແລ້ວແຕ່. ຂອບພະຄຸນເດີ ທັງພະອາຈານໄພທູນ ໄພທູນ. ໂດຍ ຕັດຖິ້ມເດີ. ບໍ່ຕັດດອກ. ບໍ່ ຕັດຖິ້ມ. ໄວ້ ເວົ້າ ບໍ່ເປັນຫຍັງ. ຂອບພະຄຸນເດີ ທັງພະອາຈານໄພທູນ ໂດຍ ທີ່ຊ່ວຍເຫຼືອນ້ອງມາຕະຫຼອດຈົນຮອດຊຸມື້ນີ້. ນ້ອງກໍຂອບບຸນຂອບຄຸນ ແລ້ວກໍພ້ອມທັງທີມງານ ແລ້ວກໍ FC ທຸກຄົນ ແລ້ວກໍພໍ່ແມ່ທີ່ຢູ່ຝັ່ງໄທ ແລະວ່າຝັ່ງລາວ ຕ່າງປະເທດ ກໍຂໍຂອບບຸນຂອບຄຸນທຸກໆຄົນ. ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ ສາທຸ. ໂດຍ ສາທຸ. ຈັ່ງຊັ້ນແຫຼະເດີ. ໂດຍ ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັບກະມາອັບເດດ ແລ້ວກະມາສອບຖາມວ່າຊິຂຶ້ນເຮືອນມື້ໃດ ແຕ່ກະນ້ອງເພິ່ນວ່າມື້ວັນທິດແຫຼະ ແຕ່ວ່າທາງບ່າວເຈັບກະຖາມວ່າກ້າສະຫຼຸບບໍ່ ກະບໍ່ກ້າສະຫຼຸບພີ່ນ້ອງເນາະ ເຮົາຕ້ອງລໍຖ້າໃຫ້ຕຽງເພິ່ນກ່ອນເນາະ. ສະແດງວ່ານ້ອງເພິ່ນກະຮຽບຮ້ອຍແລ້ວ 100% ແລ້ວ ທາງອ້າຍແດງເພິ່ນເວົ້າປະມານນີ້ເນາະ. ທາງບ່າວເຈັບກະຝາກຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ຊ່ວຍເຫຼືອຄອບຄົວຂອງນ້ອງຈັນທະນາ ແລະກະແມ່ທາງຄອບຄົວເພິ່ນເນາະ. ຈັ່ງໃດກໍຂໍອວຍພອນໃຫ້ທາງພະອາຈານ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເລີຍເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ມາເທົ່າໃດກໍຂໍໃຫ້ໄຫຼກັບຄືນຮ້ອຍເທົ່າພັນເທົ່າ ສາທຸ. ເຈີກັນຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ໄປກ່ອນ ສະບາຍດີເດີ ໄປ ບາຍບາຍພີ່ນ້ອງ.